ອໍ ເຈົ້າກໍມີໂທລະສັບຫວາ? ອໍ ມີຜູ້ບ່າວແລ້ວ? ຮະ? ມີແຟນແລ້ວ? ຍັງ. ຍັງຕິ? ເອີຍ ເວົ້າໄປນີ້ຄືຍັງ ຄືວ່ານີ້ນີ້ຫວາ? ເອີຍ ຍັງໂສດ ບໍ່ມີໃຜຊິມາລົມ ຕິ? ຊື່ຫຍັງເກາະ? ເຈົ້າຊື່ຫຍັງ? ຊື່ແກ້ວຕາ. ແກ້ວຕາເນາະ. ອັນບ້ານເກີດເຈົ້າຢູ່ໃສເກາະ? ຢູ່ນາສະໂນດ. ເມືອງ? ເມືອງອຸທຸມພອນ ແຂວງສະຫວັນນະເຂດ. ອັນປັດຈຸບັນນີ້ເຈົ້າຈັກປີແລ້ວເກາະ? ປັດຈຸບັນນີ້ອາຍຸໄດ້ 21 ປີແລ້ວ. ຮະ? 21 ປີແລ້ວ. ເອົ້າ ແມ່ນບໍ່? ແມ່ນ. ໂອ້ ຂ້ອຍຄິດວ່າຍັງ 15 16 ຢູ່ໄດ໋ແກ້ວ. ໂອ້ຍ ອີ່ຫຼີໃດ໋. 21 ແລ້ວ. ອໍ 21 ແລ້ວຫວາ? ແມ່ນ. ເບິ່ງມື້ແລງຂ້ອຍຊິຊື້ເລກເບິ່ງ 21. ໂອ້ ແມ່ນ ແມ່ນເປັນເລກໃສ່ໃນນີ້ກໍໄດ້. ເອົ້າ ເຮັດແນວໃດຊະ? ຂ້ອຍບໍ່ຄິດນະວ່າເຈົ້າຊິ 21 ປີ. ໂອ້ຍ ອາຍຸຂອງຄົນເນາະ ມັນກໍຜ່ານໄປເລື້ອຍໆລະ. ປຽບເໝືອນດອກໄມ້ແລ້ວ ເຮົາປູກດົນມັນກໍຍັງໃຫຍ່ ເນາະ ມັນຮອດເວລາແລ້ວມັນກໍຕາຍອີກ. ໂອ້ຍ ກະຈຸກເດ້ເນາະ. ເປັນແນວໃດມາຢູ່ສູນນີ້ ກໍມີຄວາມສຸກຢູ່ຫວາ? ກໍມີສຸກມີທຸກແດ່ແຫຼະ ປົນກັນ. ການໃຊ້ຊີວິດກໍໂອເຄເນາະ ໄປມາສະດວກສະບາຍ. ເຂົ້ານ້ຳຊ້ຳປາ ກິນອີ່ມນຸ່ງອຸ່ນ ກໍພໍຢູ່ໄດ້ຢູ່. ກໍມີສຸກທຸກປົນກັນນັ້ນລະ. ຢ່າ ວ່າ ເວົ້າຈັ່ງຊີ້ຄືຢູ່ບໍ່ຢາກໄດ້ນີ້ແຫຼະ. ວ້າຍ ເດ້ ຮອດໂຮງຮຽນເຈົ້າແລ້ວເດ້. ຖ່າຍຄລິບຈົນຮອດໂຮງຮຽນເນາະ. ແມ່ນແຫຼະ ຖ່າຍຄລິບນາງແກ້ວຕາ. ໂອ້ ຕິດຕາມເກາະຕິດນາງແກ້ວມື້ນີ້. ນີ້ ນາງແກ້ວຕາຮອດແລ້ວ ໂຮງຮຽນປະຖົມສົມບູນ ບ້ານໂພນສະຫວ່າງເໜືອ. ມີອີກບໍ່? ນີ້ ອໍ ນີ້ ເອີຍແກ້ວ ເຫັນບໍ່? ອ້າວ ມາແລ້ວວະ. ນາ ຕາຍແກ້ມລູກ. ໂອ້ ສະບາຍດີລູກ ສະບາຍດີ. ເຈີກັນຄລິບໜ້າເດີ. ເດີ ຮັບເອື້ອຍແກ້ວເດີ ຄ່ອຍໆ ນີ້ ເອື້ອຍແກ້ວກໍລົງລົດແລ້ວ. ບາຍບາຍ. ນີ້ ບາຍບາຍເດີ. ນີ້ເນາະ ໂຮງຮຽນເພິ່ນກໍປະມານນີ້. ເອົາກະຈູເດ້ເນາະ ນີ້ເນາະ. ໂອ້ ທຳມະຊາດໄດ້ເລື່ອງຢູ່ ຕົ້ນໄມ້ຫຼາຍຢູ່. ໂຮງຮຽນປະຖົມສົມບູນໂພນສະຫວ່າງເໜືອ ຫຼັກ 6 ນີ້ເດ້ທຸກຄົນ. ມີໂຮງຮຽນນີ້ກັບໂຮງຮຽນ ມສ ອຸດົມວິໄລ ຮັບເອົາຄົນພິການຕາມາຮຽນໜັງສື. ປະມານນີ້ເນາະ ເພາະວ່າຄູອາຈານເພິ່ນກໍໄດ້ຝຶກອົບຮົມອັກສອນເບວ ການເຄື່ອນໄຫວໄປມາຈັ່ງຊີ້ ເພິ່ນກໍເລີຍຮັບ ມີເງື່ອນໄຂເນາະ. ບໍ່ໄດ້ມີສ່ວນໄດ້ສ່ວນເສຍອີ່ຫຍັງກັບເພິ່ນກໍຊ່ວຍ ແຕ່ວ່າຂອບໃຈເພິ່ນຫຼາຍໆເນາະ.